大家好，欢迎大家来到白金频道，跟我一和老师学习中文。 ໂອເຄ ເຮົາມາເບິ່ງນຳກັນ ຄຳທີ 101 漂亮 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 ແປວ່າງາມ. ຕົວຢ່າງປະໂຫຍກ 她很漂亮 她很漂亮 ແປວ່າລາວງາມຫຼາຍ. ຄຳຕໍ່ໄປ ຄຳທີ 102 帥 帥 帥 ແປວ່າຫຼໍ່. ຕົວຢ່າງປະໂຫຍກ 他很帥 他很帥 ແປວ່າລາວຫຼໍ່ຫຼາຍ ລາວຫຼໍ່ຫຼາຍ. ໂອເຄ ຄຳຕໍ່ໄປ ຄຳທີ 103 新 新 新 ແປວ່າໃໝ່. ຕົວຢ່າງປະໂຫຍກ 我买了一辆新车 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 ແປວ່າ ຂ້ອຍຊື້ລົດໃໝ່ໜຶ່ງຄັນ ຫຼືວ່າຄັນໜຶ່ງ. ຂ້ອຍຊື້ລົດໃໝ່ໜຶ່ງຄັນ. ໂອເຄ ຄຳຕໍ່ໄປ ຄຳທີ 104 舊 舊 ແປວ່າເກົ່າ. ຕົວຢ່າງປະໂຫຍກ 这本书很旧 这本书很旧 ແປວ່າ ປຶ້ມຫົວນີ້ເກົ່າຫຼາຍ ປຶ້ມຫົວນີ້ເກົ່າຫຼາຍ. ໂອເຄ ຄຳຕໍ່ໄປ ຄຳທີ 105 今天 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 ມື້ນີ້. ຕົວຢ່າງປະໂຫຍກ 今天是星期五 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 ແປວ່າ ມື້ນີ້ແມ່ນວັນສຸກ. ໂອເຄ ຄຳຕໍ່ໄປ ຄຳທີ 106 昨天 昨天 ແປວ່າມື້ວານ. ຕົວຢ່າງປະໂຫຍກ 昨天我去学校了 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 ແປວ່າ ມື້ວານຂ້ອຍໄປໂຮງຮຽນແລ້ວ ມື້ວານຂ້ອຍໄປໂຮງຮຽນແລ້ວ. ໂອເຄ ຄຳຕໍ່ໄປ ຄຳທີ 107 明天 明天 ແປວ່າມື້ອື່ນ. ຕົວຢ່າງປະໂຫຍກ 明天我们去公园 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 ແປວ່າ ມື້ອື່ນພວກເຮົາຈະໄປສວນສາທາລະນະ. ໂອເຄ ຄຳຕໍ່ໄປ ຄຳທີ 108 上午 上午 ແປວ່າຕອນເຊົ້າ. ຕົວຢ່າງປະໂຫຍກ 我上午学习汉语 我上午学习汉语 ແປວ່າຕອນເຊົ້າຂ້ອຍຮຽນພາສາຈີນ. ໂອເຄ ຄຳຕໍ່ໄປ ຄຳທີ 109 下午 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 ຕອນບ່າຍ. ຕົວຢ່າງປະໂຫຍກ 下午我们去商店 下午我们去商店 ແປວ່າ ຕອນບ່າຍພວກເຮົາຈະໄປຮ້ານຄ້າ. 商店 ແປວ່າຮ້ານຄ້າ. ໂອເຄ ຄຳຕໍ່ໄປ ຄຳທີ 110 晚上 晚上 ແປວ່າຕອນຄ່ຳ ຫຼືວ່າຕອນກາງຄືນ ຫຼືວ່າຕອນກາງຄືນເນາະ. ເຮົາມາເບິ່ງຕົວຢ່າງປະໂຫຍກ. 晚上我看电视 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 ແປວ່າຕອນຄ່ຳຂ້ອຍເບິ່ງໂທລະທັດ. ໂອເຄ ຄຳຕໍ່ໄປ ຄຳທີ 111 早上 早上 ແປວ່າຕອນເຊົ້າ ຕອນເຊົ້າ 8 ໂມງລົງມາເດີ້. ຕົວຢ່າງປະໂຫຍກ 早上天气很好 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 ແປວ່າຕອນເຊົ້າອາກາດດີຫຼາຍ. ໂອເຄ ຄຳຕໍ່ໄປ ຄຳທີ 112 中午 中午 ແປວ່າຕອນທ່ຽງ ຕອນທ່ຽງ. ຕົວຢ່າງປະໂຫຍກ 中午我们吃饭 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 ແປວ່າຕອນທ່ຽງພວກເຮົາກິນເຂົ້າ ຕອນທ່ຽງພວກເຮົາກິນເຂົ້າ. ໂອເຄ ຄຳຕໍ່ໄປ ຄຳທີ 113 现在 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 ແປວ່າຕອນນີ້. ຕົວຢ່າງປະໂຫຍກ 现在几点 现在几点 ແປວ່າຕອນນີ້ຈັກໂມງ. ໂອເຄ ຄຳຕໍ່ໄປ ຄຳທີ 114 时候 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 ແປວ່າເມື່ອໃດ ເວລາ ຫຼືວ່າຕອນທີ່. ໂອເຄ ມາເບິ່ງປະໂຫຍກຕົວຢ່າງເນາະ. ຕົວຢ່າງ 你什么时候回家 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 ແປວ່າ ເຈົ້າຈະກັບບ້ານເມື່ອໃດ ເຈົ້າຈະກັບບ້ານເມື່ອໃດ. ໂອເຄ ຄຳຕໍ່ໄປ ຄຳທີ 115 有 有 ແປວ່າມີ. ຕົວຢ່າງປະໂຫຍກ 我有一个芒果 我有一个芒果 ແປວ່າຂ້ອຍມີໝາກມ່ວງໜຶ່ງໜ່ວຍ. ໂອເຄ ຄຳຕໍ່ໄປ ຄຳທີ 116 百 百 ແປວ່າຮ້ອຍ 100 ຫັ້ນແຫຼະ. ຕົວຢ່າງປະໂຫຍກ 我有100块钱 我有100块钱 ແປວ່າຂ້ອຍມີເງິນ 100 ຢວນ ຂ້ອຍມີເງິນ 100 ຢວນ. ໂອເຄ ຄຳຕໍ່ໄປ ຄຳທີ 117 千 千 ແປວ່າພັນ 1000 ຫັ້ນແຫຼະ. ຕົວຢ່າງປະໂຫຍກ 这辆车3000块 这辆车3000块 ແປວ່າລົດຄັນນີ້ 1000 ຢວນ ລົດຄັນນີ້ 1000 ຢວນ. ໂອເຄ ຄຳຕໍ່ໄປ ຄຳທີ 118 第一 第一 ແປວ່າທີໜຶ່ງ ຫຼືວ່າທຳອິດ. ຕົວຢ່າງປະໂຫຍກ 他是第一名 他他是第一名 ແປວ່າ ລາວແມ່ນຜູ້ທີໜຶ່ງ ຫຼືວ່າລາວແມ່ນຜູ້ທຳອິດ. ໂອເຄ ໂອເຄ ຄຳຕໍ່ໄປເນາະ ຄຳທີ 119 什么 什么 ແປວ່າຫຍັງ. ຕົວຢ່າງປະໂຫຍກ 你喜欢什么 不是 你喜欢吃什么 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 ແປວ່າ ເຈົ້າມັກກິນຫຍັງ. ໂອເຄ ຄຳຕໍ່ໄປ ຄຳທີ 120 哪 哪 ແປວ່າໃດ ຫຼືວ່າໃສ. ຕົວຢ່າງປະໂຫຍກ 你是哪国人 你是哪国人 ແປວ່າ ເຈົ້າເປັນຄົນປະເທດໃດ. ໂອເຄ ຄຳຕໍ່ໄປ ຄຳທີ 121 哪儿 哪儿 ແປວ່າບ່ອນໃດ. ຕົວຢ່າງປະໂຫຍກ 你的书在哪儿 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 ແປວ່າ ປຶ້ມຂອງເຈົ້າຢູ່ບ່ອນໃດ. ໂອເຄ ຄຳຕໍ່ໄປ ຄຳທີ 122 多少 多少 ແປວ່າເທົ່າໃດ ເທົ່າໃດ. ຕົວຢ່າງປະໂຫຍກ 这个多少钱 这个多少钱 ເວລານີ້ 这个 ອັນນີ້ 多少钱 多少 ເທົ່າໃດ 钱 ເງິນ ສະນັ້ນໄປລວມ ຈະແປວ່າ ອັນນີ້ລາຄາເທົ່າໃດ. ໂອເຄ ຄຳຕໍ່ໄປ ຄຳທີ 123 几 ແປວ່າຈັກ ໃຊ້ກັບຈຳນວນໜ້ອຍກວ່າ 10 ເນາະ. ໂອເຄ ຕົວຢ່າງປະໂຫຍກ 你家有几个人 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 ແປວ່າ ຄອບຄົວຂອງເຈົ້າມີຈັກຄົນ. ອັນນີ້ເປັນໃຊ້ເປັນພາສາເວົ້າເດີ. ຖ້າເປັນພາສາຂຽນ ເຮົາຈະໃຊ້ວ່າ 你家有几口人 ແບບນີ້ເນາະ. ໂອເຄ ຄຳຕໍ່ໄປ ຄຳທີ 124 怎么样 怎么样 ແປວ່າເປັນແນວໃດ ຫຼືວ່າເປັນຈັ່ງໃດ. ຕົວຢ່າງປະໂຫຍກ 今天天气怎么样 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 ແປວ່າ ມື້ນີ້ອາກາດເປັນແນວໃດ. ໂອເຄ ຄຳຕໍ່ໄປ ຄຳທີ 125 为什么 为什么 ເປັນຫຍັງ ຍ້ອນຫຍັງ. ຕົວຢ່າງປະໂຫຍກ 你为什么学习汉语 你为什么学习汉语 或者你为什么学汉语 ແປວ່າ ເປັນຫຍັງເຈົ້າຈຶ່ງຮຽນພາສາຈີນ. ໂອເຄ ຄຳຕໍ່ໄປ ຄຳທີ 126 很 很 ແປວ່າຫຼາຍ. ຕົວຢ່າງປະໂຫຍກ 这个苹果很大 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 ແປວ່າ ແອັບເປິ້ນໜ່ວຍນີ້ໃຫຍ່ຫຼາຍ. ແອັບເປິ້ນໜ່ວຍນີ້ໃຫຍ່ຫຼາຍ. ໂອເຄ ຄຳຕໍ່ໄປ ຄຳທີ 127 太 太 ແປວ່າເກີນໄປ. ຕົວຢ່າງປະໂຫຍກ 这个菜太辣了 这个菜太辣了这个菜太辣了 ແປວ່າ ອາຫານນີ້ເຜັດເກີນໄປແລ້ວ. ໂອເຄ ຄຳຕໍ່ໄປ ຄຳທີ 128 都 都 ແປວ່າທັງໝົດ ຫຼືວ່າລ້ວນແຕ່. ຕົວຢ່າງປະໂຫຍກ 我们都是学生 我们都是学生 ແປວ່າ ພວກເຮົາທັງໝົດລ້ວນແຕ່ເປັນນັກຮຽນ ຫຼືວ່າເຮົາຈະໃຊ້ຄຳວ່າທັງໝົດນີ້ ຫຼືວ່າລ້ວນແຕ່ກໍໄດ້. ຕົວຢ່າງ ພວກເຮົາທັງໝົດແມ່ນນັກຮຽນ ຫຼືວ່າເຮົາຈະໃຊ້ວ່າ ພວກເຮົາລ້ວນແຕ່ແມ່ນນັກຮຽນ ກໍໄດ້ຄືກັນເດີ້. ໂອເຄ ຄຳຕໍ່ໄປ ຄຳທີ 129 和 和 ແປວ່າ ແລະ ຫຼືວ່າ ກັບ. ຕົວຢ່າງປະໂຫຍກ 我和他是好朋友 我和他是好朋友 ແປວ່າ ຂ້ອຍກັບລາວເປັນເພື່ອນທີ່ດີ. ໂອເຄ ຕໍ່ໄປ ຄຳທີ 130 在 在 ແປວ່າ ຢູ່. ຕົວຢ່າງປະໂຫຍກ 我在家看书 我在家看书 ແປວ່າ ຂ້ອຍອ່ານໜັງສືຢູ່ເຮືອນ. 好的，今天的内容就到这了，谢谢您的观看，希望今天的内容可以对你有帮助。如果有问题或者想学习什么，可以在评论区告诉我，别忘点赞和关注我。我们下次见。